ຊຶ່ງມື້ນີ້ເປັນຫົວຂໍ້ໜຶ່ງທີ່ຄຣິສຕຽນເຮົານັ້ນຄວນໄດ້ຄົ້ນຄວ້າ ທຳຄວາມເຂົ້າໃຈ. ສະນັ້ນໃນມື້ນີ້ຢາກຊິໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ. ຂໍເຊີນເປີດຢູ່ໃນມາລະໂກບົດທີ 10 ຂໍ້ທີ 45. ເພາະບຸດມະນຸດບໍ່ໄດ້ມາເພື່ອໃຫ້ຄົນອື່ນຮັບໃຊ້ຕົນ, ແຕ່ມາເພື່ອຮັບໃຊ້ເຂົາ ແລະ ປະທານຊີວິດຂອງຕົນເປັນຄ່າໄຖ່ຄົນຈຳນວນຫຼາຍ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ ກ່ອນຈະຟັງຖ້ອຍຄຳຂອງພະເຈົ້າ. ພະບິດາເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງ ພະເຢຊູຄຣິດເຈົ້າ. ພວກລູກຂອບຄຸນພະອົງທີ່ຮັກ ແລະ ເມດຕາພວກຂ້ານ້ອຍທັງຫຼາຍ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະເຈົ້າທີ່ພວກຂ້ານ້ອຍສຶກສາຮ່ວມກັນ. ຂໍການຊົງນຳຈາກພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນຫຼັກການສຳຄັນຈາກອົງພະເຢຊູຄຣິດເຈົ້າ, ຈາກພະຄຳຂອງພະອົງ. ສ່ວນຫຼາຍຄົນເຮົາໃນໂລກນີ້ ຖ້າຜູ້ໃດມີຕຳແໜ່ງສູງ, ໂດຍປົກກະຕິແລ້ວກໍຊິມີຄົນຮັບໃຊ້, ມີຄົນດູແລ. ຖ້າເປັນຄົນທີ່ບໍ່ຄ່ອຍມີຕຳແໜ່ງສູງ, ບໍ່ມີບົດບາດໃນສັງຄົມ, ສ່ວນຫຼາຍຈະເປັນຄົນທີ່ຖືກຮັບໃຊ້ຜູ້ອື່ນ. ແຕ່ອົງພະເຢຊູຄຣິດເຈົ້ານັ້ນມີຄວາມແຕກຕ່າງ ແລະ ການຮັບໃຊ້ທີ່ເກີດຜົນຢ່າງມີປະສິດທິພາບຂອງອົງພະເຢຊູຄຣິດເຈົ້ານັ້ນ ພະອົງໄດ້ວາງແບບຢ່າງໄວ້ຢ່າງໃດ? ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງທີ່ຮັກ, ການຮັບໃຊ້ທີ່ເກີດຜົນ ອັນທີໜຶ່ງນັ້ນ ພະເຢຊູຄຣິດເຈົ້ານັ້ນ ພີ່ນ້ອງ, ພະອົງນັ້ນ ພີ່ນ້ອງ ໃຫ້ເຮົາທັງຫຼາຍນີ້ ເປັນຜູ້ທີ່ຖ່ອມໃຈຮັບໃຊ້ຜູ້ອື່ນ, ຮັບໃຊ້ຜູ້ອື່ນ. ພະຄຳຂອງພະເຈົ້າບອກວ່າ ພະອົງມານັ້ນບໍ່ໄດ້ມາເພື່ອໃຫ້ຄົນອື່ນບົວລະບັດ, ແຕ່ມາເພື່ອບົວລະບັດຮັບໃຊ້ຜູ້ອື່ນ. ສະນັ້ນພະຄຳຂອງພະເຈົ້າໄດ້ບອກຢ່າງນີ້. ເຮົາຊິເຫັນວ່າເມື່ອພະເຢຊູມານີ້ ພະອົງໄດ້ຍອມຮັບໃຊ້, ອົດທົນ, ຖ່ອມໃຈ, ຮັບໃຊ້ຕາມພະໄທຂອງພະບິດາເຈົ້າ. ຮັບໃຊ້ໃຫ້ຄົນທັງຫຼາຍນີ້ໄດ້ເຫັນວິທີການຂອງພະເຢຊູຄຣິດເຈົ້າທີ່ໄດ້ວາງແບບຢ່າງໄວ້. ພະອົງບໍ່ໄດ້ຖືກຽດຖືຍົດ, ພະອົງເປັນພະເຈົ້າຜູ້ຍິ່ງໃຫຍ່, ແຕ່ວ່າພະອົງມາຖ່ອມພະໄທລົງ, ຮັບໃຊ້ມວນມະນຸດ, ຮັບໃຊ້ຄົນທີ່ມີຕຳແໜ່ງທີ່ບໍ່ທຽບເທົ່າກັບພະອົງ, ເປັນມະນຸດທຳມະດາ. ໃນຂະນະທີ່ພະເຢຊູຢູ່ກັບພວກສາວົກເຊັ່ນດຽວກັນ, ພະອົງໄດ້ວາງແບບຢ່າງ ຄືພະອົງໄດ້ລ້າງຕີນໃຫ້ພວກສາວົກ. ສາວົກເປັນໃຜ? ເປັນລູກສິດ, ເປັນຜູ້ຕິດຕາມພະເຢຊູຄຣິດເຈົ້າ. ແທນທີ່ຄົງຈະແມ່ນສາວົກເປັນຜູ້ທີ່ລ້າງຕີນໃຫ້ກັບອົງພະເຢຊູຄຣິດເຈົ້າ. ນັ້ນ ພະເຢຊູກຳລັງວາງແບບຢ່າງໃຫ້ຄຣິສຕະຈັກ, ໃຫ້ຜູ້ທີ່ເຊື່ອ, ໃຫ້ພວກເຮົາທັງຫຼາຍ ທີ່ຈະບໍ່ຖືໂຕ, ທີ່ຈະບໍ່ອວດໂຕ, ທີ່ຈະຮັບໃຊ້ຊຶ່ງກັນແລະກັນ. ເພາະສະນັ້ນ ພີ່ນ້ອງ, ການຮັບໃຊ້ຊຶ່ງກັນແລະກັນນີ້ ຈຳເປັນຈະຕ້ອງ ຜູ້ໃຫຍ່ບາງຄັ້ງອາດຈະຖ່ອມຕົວລົງມາຮັບໃຊ້ເດັກນ້ອຍ ຫຼື ຄົນທີ່ມີຕຳແໜ່ງມີຖານະ ອາດຈະຮັບໃຊ້ຄົນທຳມະດາສາມັນທີ່ຢູ່ໃນຄຣິສຕະຈັກຮ່ວມກັນ, ເປັນລູກຂອງພະເຈົ້າຮ່ວມກັນ. ເພາະວ່າພະເຢຊູຄຣິດເຈົ້າໄດ້ເຮັດຢ່າງນັ້ນ. ເພາະສະນັ້ນ ການຮັບໃຊ້ທີ່ເກີດຜົນນັ້ນ ເຮົາຕ້ອງຮຽນແບບພະເຢຊູ, ເປັນການຮັບໃຊ້ທີ່ຖ່ອມໃຈ, ຍອມຮັບໃຊ້ຊຶ່ງກັນແລະກັນ, ຍອມເສຍສະຫຼະເພື່ອກັນແລະກັນ. ພະຄຳຂອງພະເຈົ້າບອກວ່າແນວນັ້ນ ພີ່ນ້ອງ, ໃຫ້ເຮົານີ້ຮັບໃຊ້ຊຶ່ງກັນແລະກັນ. ໝາຍວ່າການຮັບໃຊ້ຊຶ່ງກັນແລະກັນນີ້ ບໍ່ພຽງແຕ່ການປະກາດຂ່າວປະເສີດ ຫຼື ສັ່ງສອນເທົ່ານັ້ນ, ແຕ່ເປັນການຢ້ຽມຢາມໜູນໃຈຊຶ່ງກັນແລະກັນ, ເປັນການຊ່ອຍເຫຼືອຊຶ່ງກັນແລະກັນ. ຊ່ອຍເຫຼືອຊຶ່ງກັນແລະກັນ, ບາງທີຄົນເຮົາຊິໄປຊ່ອຍຜູ້ອື່ນ, ບາງເທື່ອເຮົາກໍຄິດວ່າເຮົາມີບໍ່ຫຼາຍ, ຖ້າຊ່ອຍໄປແລ້ວເຮົາອາດຊິເບິດ. ແຕ່ວ່າໃນພະຄຳພີໃນຄຣິສຕະຈັກຍຸກແລກນີ້ ເຮົາເຫັນວ່າເຂົາຮັບໃຊ້ຊຶ່ງກັນແລະກັນ. ໃນພະຄຳກິດຈະການວ່າ ເຂົາໄດ້ເອົາທຸກຢ່າງນີ້ມາເປັນຂອງສ່ວນລວມ, ແບ່ງປັນໃຫ້ຄົນທີ່ຫຍັງພີ່ນ້ອງ? ຂັດສົນ. ຢູ່ໃນກິດຈະການບົດທີ 2 ຄັນເຮົາເບິ່ງນັບແຕ່ຂໍ້ທີ 42 ເປັນຕົ້ນໄປ, ໃຫ້ຄົນທີ່ຂັດສົນ, ຄົນທີ່ບໍ່ມີກໍບໍ່ໄດ້ຂາດເຂີນ. ການຮັບໃຊ້ນັ້ນມັນຮຽກຮ້ອງເຖິງການເສຍສະຫຼະ, ຮຽກຮ້ອງເຖິງຄວາມທີ່ມີໃຈກວ້າງ, ຮຽກຮ້ອງເຖິງການຍອມຈຳນົນຕໍ່ພະເຈົ້າ, ໃຫ້ກຽດຊຶ່ງກັນແລະກັນ. ເພາະສະນັ້ນ ພີ່ນ້ອງ, ຢູ່ໃນພະຄຳຂອງພະເຈົ້ານີ້ ເຮົາຊິເຫັນຢ່າງຊັດເຈນເນາະ, ຢູ່ໃນມັດທາຍບົດທີ 20 ຂໍ້ທີ 26 ເຖິງຂໍ້ທີ 28 ເຮົາກໍຊິເຫັນດ້ວຍເຊັ່ນດຽວກັນ. ແລະ ຢູ່ໃນພະຄຳກາລາເຕຍບົດທີ 6 ຂໍ້ທີ 10 ກໍໄດ້ກ່າວໄວ້ເຊັ່ນດຽວກັນ. ພະຄຳພີວ່າ ຕາມທີ່ມີໂອກາດໃຫ້ເຮັດດີກັບຄົນທັງປວງ, ເປັນຕົ້ນແມ່ນຄອບຄົວທີ່ຮ່ວມຢູ່ໃນຄວາມເຊື່ອ, ເປັນຕົ້ນແມ່ນຄອບຄົວທີ່ຮ່ວມຢູ່ໃນຄວາມເຊື່ອ. ພາະນັ້ນການຮັບໃຊ້ຊຶ່ງກັນແລະກັນຈຶ່ງເປັນພື້ນຖານສຳຄັນໃນຊີວິດຄຣິສຕຽນ, ໃນສັງຄົມຄຣິສຕຽນ, ໃນຄຣິສຕະຈັກ. ພະເຈົ້າບໍ່ຢາກໃຫ້ເຮົານັ້ນ ພີ່ນ້ອງ ເອົາປຽບຊຶ່ງກັນແລະກັນ ຫຼື ຖືຍົດຖືກຽດໃສ່ກັນ. ພະເຢຊູຄຣິດເຈົ້າໄດ້ວາງແບບຢ່າງ. ເພາະສະນັ້ນ ພີ່ນ້ອງ ເຮົາຊິເຫັນວ່າ ຄອບຄົວໃນຄວາມເຊື່ອ ໝາຍວ່າພີ່ນ້ອງທີ່ເຊື່ອກ່ອນ. ຖ້າເຂົາມີຄວາມຍາກລຳບາກ ເຮົາກໍຕ້ອງໄດ້ເຂົ້າໄປຊ່ວຍເຫຼືອ. ຖ້າເຂົາມີບັນຫາ ເຮົາກໍມີສ່ວນໃນບັນຫາຂອງເຂົາ, ອະທິຖານເຜື່ອ, ຢ້ຽມຢາມໜູນໃຈ, ເຮັດໃຫ້ເຂົາເຕີບໃຫຍ່ຂຶ້ນໃນທາງຂອງພະເຈົ້າ. ແຕ່ຫຼາຍຄັ້ງ ພີ່ນ້ອງ ການຮັບໃຊ້ພະເຈົ້າຂອງເຮົາ ລາງເທື່ອເຮົາອາດຊິມີມຸມມອງຄວາມຄິດທີ່ແຕກຕ່າງກັບນ້ຳພະໄທຂອງພະອົງ. ເຮົາອາດຈະມີເຫດຜົນທີ່ແຕກຕ່າງກັບພະຄຳຂອງພະເຈົ້າ. ໝາຍຄວາມວ່າແນວໃດ ພີ່ນ້ອງ? ໝາຍຄວາມວ່າລາງເທື່ອເຮົາຮຽນແບບໂລກນີ້ຫຼາຍ. ເໝືອນຂ້າພະເຈົ້າໄດ້ເວົ້າແຕ່ຕອນຕົ້ນ. ເຮົາຮຽນແບບໃດ? ເຮົາຮຽນແບບວ່າເມື່ອເຮົາມີຕຳແໜ່ງໃຫຍ່, ເຮົາເປັນອາຈານ, ເປັນສາສະໜາຈານ, ເປັນສິດຍາພິບານ, ຄົນອື່ນຕ້ອງຍື່ນນ້ຳໃຫ້ເຮົາກິນສະເໝີ. ຄົນອື່ນຕ້ອງຫຍັງ ພີ່ນ້ອງ? ສະໜັບສະໜູນ. ຄົນອື່ນຕ້ອງດູແລເຮົາເປັນຢ່າງດີ. ແຕ່ບາງຄັ້ງ ພີ່ນ້ອງ ເຮົາຄວນທີ່ຈະຮຽນຮູ້ທີ່ຈະຮັບໃຊ້ຜູ້ອື່ນ ເໝືອນກັບພະຄຳໃນຕອນນີ້. ເປັນຫຍັງພະເຢຊູບອກວ່າບຸດມະນຸດມາເພື່ອຫຍັງ ພີ່ນ້ອງ? ບຸດມະນຸດບໍ່ໄດ້ມາເພື່ອໃຫ້ຄົນອື່ນຮັບໃຊ້ຕົນ, ແຕ່ມາເພື່ອຮັບໃຊ້ພວກເຂົາ ແລະ ປະທານຊີວິດຂອງຕົນໃຫ້ເປັນເຄື່ອງບູຊາໄຖ່ຄົນຈຳນວນຫຼາຍ. ສະນັ້ນ ພີ່ນ້ອງ ອີກບໍ່ພໍເທົ່າໃດກໍຊິຮອດວັນອີສເຕີເນາະ ພີ່ນ້ອງ. ເຮົາຊິເຫັນວ່າໃນພະຄຳມັດທາຍບົດທີ 27 ຂໍ້ 27 ເປັນຕົ້ນໄປ, ພະເຢຊູນີ້ ພີ່ນ້ອງ ຖືກເຍາະເຍີ້ຍ, ຖືກນິນທາ, ຖືກຄົນທຳມະດາສາມັນ ພີ່ນ້ອງ ບໍ່ໃຫ້ກຽດພະອົງ, ຖົ່ມນ້ຳລາຍໃສ່. ແຕ່ເປັນຫຍັງພະເຢຊູຄຣິດເຈົ້າຈຶ່ງເຖິງກັບຍອມອົດທົນ, ຖ່ອມພະໄທລົງ? ຢູ່ໃນຟີລິບປອຍກໍໄດ້ກ່າວເນາະ ພີ່ນ້ອງ ບົດທີ 2 ວ່າພະອົງນັ້ນຖ່ອມພະໄທຈົນເຖິງທີ່ສຸດ. ເພາະຫຍັງ ພີ່ນ້ອງ? ເພື່ອພະກຽດເປັນຂອງພະບິດາເຈົ້າ, ເພື່ອຄົນທັງຫຼາຍຈະໄດ້ຮຽນຮູ້ຈາກພະອົງ. ມັດທາຍບົດທີ 11 ຂໍ້ທີ 28 ກໍບອກ, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ, ເຮົາຊິໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ມາຫາພະເຢຊູ, ພະອົງພ້ອມທີ່ຈະຊ່ວຍເຫຼືອ, ພະອົງພ້ອມທີ່ຈະແກ້ໄຂ, ພະອົງພ້ອມທີ່ຈະເຫັນອົກເຫັນໃຈພວກເຮົາທັງຫຼາຍ. ພະອົງເປັນຜູ້ມີອຳນາດຍິ່ງໃຫຍ່, ເປັນພະເຈົ້າ ພີ່ນ້ອງ, ແຕ່ພະອົງນັ້ນຊ່ວຍເຮົາທັງຫຼາຍ. ພະເຢຊູຄຣິດເຈົ້າໃຫ້ເຮັດຫຍັງອີກ ພີ່ນ້ອງ? ຮັບໃຊ້ແມ້ກະທັ່ງຫຍັງ ພີ່ນ້ອງ? ຄົນທີ່ດ້ອຍໂອກາດ. ຢາໂກໂບບົດທີ 1 ຂໍ້ທີ 27 ກ່າວບອກວ່າ ທຳມະທີ່ບໍລິສຸດນັ້ນຄືຊ່ອຍເຫຼືອເດັກກຳພ້າ ແລະ ຍິງໝ້າຍ, ຄົນທີ່ຂາດໂອກາດ, ຄົນທີ່ບໍ່ມີໂອກາດໃນສັງຄົມ, ຄົນທີ່ຊ່ອຍເຫຼືອຕົວເອງບໍ່ໄດ້, ຄົນທີ່ຄົນອື່ນບໍ່ໃຫ້ກຽດ, ແຕ່ພະອົງເຫັນຄຸນຄ່າ. ເຮົາຊິເຫັນວ່າເມື່ອຄົນທີ່ຖືກສັງຄົມບໍ່ໃຫ້ກຽດ, ສັງຄົມກີດກັ້ນນີ້ ສ່ວນຫຼາຍແລ້ວພະເຈົ້າຍັງບໍ່ໄດ້ຫຍັງ ພີ່ນ້ອງ? ລະເລີຍ, ພະອົງໃຫ້ຄວາມສຳຄັນ. ພີ່ນ້ອງເຫັນຄົນຂີ້ທູດບໍ່? ຢາກມາຫາພະເຢຊູ, ພະອົງມາຫາ, ພະອົງຮັກສາທາງດ້ານຮ່າງກາຍ. ພີ່ນ້ອງເຫັນສັກຄາຍບໍ່? ຄົນເກັບພາສີ ມີບັນຫາ, ສັງຄົມບໍ່ຍອມຮັບ, ສັງຄົມກຽດຊັງເຂົາ, ເພາະເຂົາເປັນຄົນເກັບພາສີໃຫ້ໂລມ. ເບິ່ງເຂົາເປັນແນວອື່ນ, ເປັນຄົນບາບຄົນຊົ່ວ, ແຕ່ພະເຢຊູຄຣິດໃຫ້ໂອກາດເຂົາ. ສັກຄາຍເຖິງວ່າຊິມີເງິນທອງ ພີ່ນ້ອງ, ແຕ່ທໍລະມານທາງດ້ານຈິດໃຈ. ພະອົງໃຫ້ໂອກາດ, ພະອົງຮັບໃຊ້, ພະອົງໄປໃນເຮືອນຂອງສັກຄາຍ. ເຊັ່ນດຽວກັນ ພີ່ນ້ອງ, ຢູ່ໃນຄຣິສຕະຈັກ, ໃນສັງຄົມປັດຈຸບັນນີ້ ຫຼາຍຄົນ ພີ່ນ້ອງ ທີ່ຕ້ອງການໂອກາດ, ຫຼາຍຄົນຕ້ອງການໃຫ້ຄົນອື່ນໃຫ້ກຳລັງໃຈ, ໜູນໃຈ, ຮັບໃຊ້, ແຕ່ຖືກລະເລີຍ. ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ເຮົາຈະບໍ່ລະເລີຍຄົນເຫຼົ່ານັ້ນ. ພະຄຳພີບອກວ່າ ສຳລັບຄົນທີ່ບໍ່ມີກຽດ ກໍໃຫ້ມີກຽດຫຼາຍຂຶ້ນ. ສະນັ້ນ ຊິເຮັດສິ່ງເຫຼົ່ານີ້ໄດ້ ພີ່ນ້ອງ, ເຮົາຈະຕ້ອງມີຫົວໃຈແບບພະເຢຊູ, ຫົວໃຈແຫ່ງການຮັບໃຊ້, ຫົວໃຈແຫ່ງການຍອມເພື່ອຄົນອື່ນຈະມາເຖິງການຖິ້ມໃຈເກົ່າເອົາໃຈໃໝ່, ຫົວໃຈແຫ່ງການເສຍສະຫຼະເພື່ອຄົນອື່ນຈະໄດ້ຮັບປະໂຫຍດ, ຫົວໃຈແຫ່ງການໃຫ້ໂອກາດເພື່ອຄົນອື່ນຈະມີໂອກາດໄດ້ເຂົ້າຫາອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກ, ການຮັບໃຊ້ທີ່ເກີດຜົນນັ້ນຈຶ່ງເປັນເລື່ອງສຳຄັນສຳລັບຄຣິສຕຽນ. ສະນັ້ນ ຂໍໃຫ້ຊີວິດຂອງຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະຮຽນຮູ້ຈາກອົງພະເຢຊູຄຣິດເຈົ້າ ພີ່ນ້ອງ, ໜຶ່ງຄືຫຍັງ ພີ່ນ້ອງ? ຮັບໃຊ້ພະເຈົ້າ. ຮັບໃຊ້ພະເຈົ້າຄືຮັບໃຊ້ກ່ຽວກັບພັນທະກິດຂອງພະອົງ. ສອງຄືຮັບໃຊ້ຄົນອື່ນ, ຄືຄົນທີ່ຢູ່ຮ່ວມໃນສັງຄົມດຽວກັນ, ໃນຄຣິສຕະຈັກ, ໃນສັງຄົມ, ໃນຄອບຄົວ, ໃນບ່ອນທີ່ເຮົາເຮັດວຽກ, ເຮົາຍອມທີ່ຈະຮັບໃຊ້ຄົນອື່ນ ເພື່ອໃຫ້ເຂົາເຫັນພະເຢຊູຄຣິດເຈົ້າ, ເພື່ອເຮົາຊິເຮັດຖືກຕາມແບບຢ່າງທີ່ພະເຢຊູຄຣິດເຈົ້າວາງໄວ້ແລ້ວບໍ່ ຫຼືຍັງ? ຖ້າຍັງ, ມື້ນີ້ຂໍພະເຈົ້າໄດ້ຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍຈະເລີ່ມຕົ້ນດ້ວຍກັນ. ເຮົາຊິອະທິຖານນຳກັນພີ່ນ້ອງ. ພະເຈົ້າບິດາຜູ້ລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຖ້າຜ່ານມາພວກລູກຫາກລະເລີຍໃນການທີ່ຈະຮັບໃຊ້ພະເຈົ້າ ແລະ ຮັບໃຊ້ເຊິ່ງກັນແລະກັນ, ຂໍພະເຈົ້າໄດ້ອະໄພ ແລະ ເລີ່ມຕົ້ນໃໝ່ ໃຫ້ພວກຂ້ານ້ອຍມີໂອກາດທີ່ຈະຮັບໃຊ້ພະເຈົ້າໃນພັນທະກິດຂອງພະອົງໃຫ້ເກີດຜົນ ແລະ ຮັບໃຊ້ເຊິ່ງກັນແລະກັນ ຕາມທີ່ພະເຢຊູຄຣິດເຈົ້າໄດ້ວາງແບບຢ່າງໄວ້. ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ.